ະບາຍດີເນາະ, ສຳລັບຄລິບນີ້ເນາະ ເຮົາຈະພາມາເບິ່ງລົດ Honda Wave 100 ເນາະ ດິສເບຣກເນາະ ຫຼືວ່າພາສາບ້ານໆເຮົາຮ້ອງ Wave 100 ໂຕຜູ້ເນາະ. ສຳລັບໂຕທີ່ເຮົາເຫັນຢູ່ນີ້ ມັນຈະເປັນໂຕປີລ່າສຸດເນາະ 2024 ເນາະ, ລາຍສະຕິກເກີຈະເປັນແບບນີ້ເລີຍ ໂຕນີ້. ສີນີ້ຈະເປັນສີທີ່ໄດ້ຮັບຄວາມນິຍົມເນາະ ທີ່ເຂົາຮ້ອງວ່າເປັນສີຂຽວຫົວເປັດ ຫຼືວ່າສີຂຽວ ຫຼືວ່າສີຂຽວໝາກຄໍ້ ໂຕນີ້ນະ. ເຮົາມາເບິ່ງລາຍລະອຽດກັນເລີຍ. ສຳລັບສະຕິກເກີນີ້ຈະເປັນສະຕິກເກີປີ 2024 ໂຕນີ້ ລາຍລະອຽດຈະເປັນປະມານນີ້ເລີຍ ໂຕນີ້. ສຳລັບໂຕຕາທາງດ້ານໜ້າເນາະ ກໍຍັງເປັນຕາປົກກະຕິເນາະ ທີ່ວ່າຍັງບໍ່ທັນເປັນ ປັບປ່ຽນເປັນຕາຂອງ LED ຄືລຸ້ນຂອງ Honda 110i ໂຕນີ້ ຍັງເປັນຕາຫຼອດໃສທົ່ວໄປເນາະ ໂຕນີ້. ສ່ວນວ່າຕາສັນຍານທັງໜ້າທັງຫຼັງເນາະ ກໍຍັງເປັນຕາແບບຫຼອດ ດອກຫຼອດທົ່ວໄປເນາະ. ໂຕນີ້ຈະເປັນໂຕດິສເບຣກໜ້າໂຕນີ້. ລະບົບຈັກຍັງເປັນລະບົບຄືເກົ່າເນາະ ລະບົບກະບິວ. ຈັກເປັນຈັກຄາດຄູ່ໂຕນີ້ ຄວາມແຮງ ລັກສະນະໂດຍລວມເນາະ ຂອງລົດ Honda Wave 100 ໂຕນີ້ ຈະເປັນປະມານນີ້ ບໍ່ມີຫຍັງຊັບຊ້ອນຫຼາຍເນາະ ເພາະວ່າແຕ່ລະປີເນາະ ທີ່ທາງສູນ Honda ລາວເຮົາອັບເດດຂຶ້ນມາ ກໍຄືຈະເປັນອັບເດດແຕ່ພຽງດ້ານສະຕິກເກີຢ່າງດຽວເນາະ ລາຍສະຕິກເກີທີ່ອອກມາໃໝ່ເນາະ. ສຳລັບ Honda Wave 100 ນີ້ເນາະ ແຕ່ລະປີເນາະ ເພິ່ນຈະອັບເດດເປັນປີໃໝ່ເລື້ອຍໆເນາະ. ສຳລັບປີໃໝ່ທີ່ເພິ່ນອັບເດດເນາະ ເພິ່ນຈະເນັ້ນເປັນການປັບປ່ຽນເຫຼັກຈັກ ເຫຼັກຖັງ ທີ່ສັນຍະລັກທີ່ແຕກຕ່າງກັນເນາະ ຂອງລົດແຕ່ລະປີ ໂຕນີ້. ສະພາບໂດຍລວມກໍປະມານນີ້ເລີຍ ໂຕນີ້. ຮູບຊົງຍັງຊົງສວຍງາມຄືເກົ່າເນາະ ເປັນຂວັນໃຈຂອງການໃຊ້ລົດແບບຄອບຄົວເລີຍໂຕນີ້ ຖືວ່າງາມຫຼາຍ. ສຳລັບເຫຼັກກົງເຕີເນາະ ກໍປະມານນີ້ເລີຍເນາະ ປີ 2024 ໂຕປີລ່າສຸດໂຕນີ້. ໂຕນີ້ເປັນລົດທີ່ໃໝ່ໆ ຫາກໍປະກອບອອກມາຈາກໂຮງງານເລີຍໂຕນີ້. ສຳລັບໂຕກະແຈເນາະ ກະແຈຍັງເປັນລະບົບລັອກສອງຊັ້ນໂຕນີ້ ເຮົາສາມາດປິດຮູກະແຈໄດ້ເນາະ ເພື່ອປ້ອງກັນການລັກໂຕນີ້. ຮູບຮ່າງໂດຍລວມເນາະ ກໍຈະປະມານນີ້ເນາະ. ລອງສັງເກດເບິ່ງ ຄັນວ່າມັກ ກໍກົດໄລກົດຕິດຕາມໃຫ້ຊ່ອງເຮົາແດ່ເດີ ເພາະເຮົາຈະອັບເດດລົດລຸ້ນໃໝ່ໆຂອງຮ້ານເຮົາເນາະ ຂອງສູນ Honda ລາວເຮົານີ້ ໃຫ້ທ່ານໄດ້ຮັບຊົມຮັບຟັງນຳກັນເນາະ. ຂໍຂອບໃຈ.